ໝາຍກໍຕ້ອງມີ ແຕ່ນ້ຳໃຈຕ້ອງມາກ່ອນ. ເລື່ອງຈິງຂອງພໍ່ແມ່ຄົນລາວ ທີ່ຕັດສິນໃຈຫອບລູກນ້ອຍທີ່ກຳລັງປ່ວຍໜັກ ຂ້າມໂຂງມາຫາໝໍຢູ່ຝັ່ງໄທ ມາແບບຜິດກົດໝາຍເດ້ພີ່ນ້ອງ. ຂຶ້ນທ່າໂຂງມາກະເຈີກັບທະຫານພານ ແລະ ກັບຕຳຫຼວດ ຕຊດ. ຂໍອະນຸຍາດກາບທັກທາຍສຳບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງແອດມິນນ້ອງຟ້າ. ຄລິບນີ້ຂໍອະນຸຍາດເວົ້າເຖິງນ້ຳໃຈໄທລາວທີ່ບໍ່ມີວັນເຫືອດແຫ້ງ ແລະກະນ້ຳໃຈຄວາມດີນີ້ມັນໄຮ້ພົມແດນຈິງໆ. ສິ່ງນີ້ພິສູດໄດ້ເນາະທຸກຄົນ ກໍຄືຄົນລາວເຮົາກໍໄດ້ຮັບການຊ່ວຍເຫຼືອຈາກຄົນໄທກໍຫຼາຍກໍລະນີຫຼາຍເຄສ ແລະ ຄົນໄທເອງກໍເຄີຍໃຫ້ການຊ່ວຍເຫຼືອ. ທຸກຄົນສາມາດຄອມເມັນເລົ່າປະສົບການໃຫ້ແອດມິນຟັງແດ່ເດີ ໃນຄອມເມັນວ່າໃຜໄດ້ເຄີຍໃຫ້ການຊ່ວຍເຫຼືອຄົນລາວແບບໃດ ແລະກະຄົນລາວທ່ານໃດທີ່ໄດ້ຮັບການຊ່ວຍເຫຼືອຈາກພີ່ນ້ອງຄົນໄທແບບໃດ ເລົ່າປະສົບການມາ ແອດຢາກເຂົ້າໄປອ່ານຈິງໆ. ເລື່ອງລາວທີ່ແອດມິນຈະເວົ້າມື້ນີ້ກໍຄື ພໍ່ແມ່ຊາວລາວຫອບລູກນ້ອຍທີ່ກຳລັງປ່ວຍໜັກ ຂ້າມໂຂງນັ່ງເຮືອຫາປາມາ ລູກກໍປ່ວຍໜັກ ເຊິ່ງບໍ່ສາມາດຈະລໍເຖິງຂັ້ນແບບວ່າໃຫ້ເປັນມື້ອື່ນເຊົ້າ ແລ້ວຈັ່ງໄປຫາໝໍ ມັນລໍບໍ່ໄດ້ແລ້ວ. ດ່ານສາກົນ ດ່ານປະເພນີກໍປິດເບິດແລ້ວ ເພາະວ່າມັນດຶກມັນດື່ນ. ກໍເລີຍຕັດສິນໃຈຄັ້ງຍິ່ງໃຫຍ່ເນາະ ເຮັດໃນສິ່ງທີ່ຜິດກົດໝາຍເພື່ອລູກ. ທຸກຄົນລອງຈິນຕະນາການເບິ່ງວ່າ ຫອບລູກນ້ອຍຍ່າງລົງທ່າໂຂງ ນັ່ງເຮືອຫາປາກາງຄືນທີ່ມືດມິດເນາະ ບໍ່ມີແສງໄຟອີ່ຫຍັງໃນນ້ຳ ເພື່ອຊິຂ້າມແລ້ວ. ຂ້າມມາແລ້ວເຈີກັບຫຍັງທຸກຄົນ? ເຈີກັບທະຫານພານ ຕຳຫຼວດ ຕຊດ. ຖ້າເປັນຊຸມເຮົາກໍຊິຄິດວ່າ ໂອ້ ຕ້ອງຖືກຈັບແນ່ນອນເລີຍເນາະ. ແຕ່ທຸກຄົນ ນ້ຳໃຈຂອງພີ່ນ້ອງຄົນໄທ ຄືຕຳຫຼວດທະຫານໄທນະ ບໍ່ພຽງແຕ່ບໍ່ໄດ້ຈັບ ໃນຕອນນັ້ນນະບໍ່ໄດ້ຈັບ ແຕ່ອຳນວຍຄວາມສະດວກໃຫ້ ສົ່ງໄປຫາໝໍເນາະ ໃຫ້ເຂົາໄປຫາໝໍ. ອັນນີ້ຄືນ້ຳໃຈເລີຍ. ຂຶ້ນທ່າໂຂງມາແລ້ວເນາະ ເຫັນແລ້ວເນາະ ສີໜ້າຂອງພໍ່ຂອງແມ່ເຂົານະ ດ້ວຍຄວາມຫວັງອັນນ້ອຍນິດ. ຖ້າຖືກຈັບໃນຕອນນັ້ນ ລູກກໍບໍ່ໄດ້ໄປຫາໝໍນະທຸກຄົນ. ອັນນີ້ມັນສະແດງເຖິງວ່າ ນ້ຳໃຈມາກ່ອນກົດໝາຍ. ແທນທີ່ເຂົາຊິໃສ່ກຸນແຈມື ເຂົາຊິຈັບ ເພາະວ່າປະຕິບັດຕາມກົດໝາຍເປະໆ. ຖ້າວ່າເຮັດໃນສິ່ງທີ່ຜິດກົດໝາຍ ເຂົາຈັບແນ່ນອນ. ແຕ່ວ່າອັນນີ້ມັນຄືເລື່ອງຂອງນ້ຳໃຈ ຄວາມມີມະນຸດສະຍະທຳເນາະ ມັນກະນຳກົດໝາຍສະເໝີແຫຼະທຸກຄົນ. ມັນບົ່ງບອກເຖິງວ່າໄທລາວເປັນພີ່ນ້ອງກັນແຕ່ໃດແຕ່ໄລມາແລ້ວ. ເລື່ອງນີ້ກໍສອນໃຫ້ຮູ້ວ່າ ມິດຕະພາບໄທລາວມັນຝັງຮາກເລິກຢູ່ໃນມະນຸດສະຍະທຳ. ເຖິງແມ່ນຜູ້ໃດຈະມອງວ່າປະເທດໄທໃຈດຳ ຫຼື ພະຍາຍາມສ້າງຄວາມແຕກແຍກຈັ່ງໃດກໍແລ້ວແຕ່, ແຕ່ສິ່ງທີ່ເຫັນປະຈັກຕາກໍຄືໃຫ້ເບິ່ງເຄສນີ້ເປັນຕົວຢ່າງ ແລະ ກໍອີກຫຼາຍໆເຄສເນາະ, ບໍ່ວ່າຈະເປັນພໍ່ຕູ້ຄົນໜຶ່ງຢູ່ແຂວງຄຳມ່ວນ ຍ່າງບໍ່ໄດ້ ຂ້າມເຮືອມາຄືກັນ ຊິມາຫາໝໍ ກໍໄດ້ອັນທະຫານພານນີ້ແຫຼະພີ່ນ້ອງ ຫິ້ວປີກຊ່ອຍເນາະ, ເບື້ອງໜຶ່ງກໍລູກລາວ ເບື້ອງໜຶ່ງກໍທະຫານພານ ຫິ້ວປີກຊ່ອຍໄປຂຶ້ນລົດ ຈະໄດ້ໄປຫາໝໍ. ເຊິ່ງເຮົາກໍເຫັນມາຫຼາຍໆເຄສແລ້ວເນາະ. ໃຜຊິວ່າປະເທດໄທໃຈຈືດໃຈດຳ, ປະເທດໄທເປັນຕາຊັງ, ປະເທດໄທອິດສາຄົນລາວ, ໃຫ້ມັນວ່າໄປໂລດເນາະ, ມັນບໍ່ເຈີກັບຕົວເອງ ບໍ່ຮູ້. ແອດກໍບອກແລ້ວເນາະວ່າ ຖ້າຜູ້ໃດມີປະສົບການກໍມາເລົ່າສູ່ກັນຟັງ. ເຖິງແມ່ນວ່າບາງຄົນຈະມອງປະເທດໄທເປັນສັດຕູ, ຈະມອງປະເທດໄທເປັນຄົນບໍ່ດີ ກໍແລ້ວແຕ່ເຂົາເນາະ, ເຂົາບໍ່ໄດ້ເຈີດ້ວຍຕົວເອງເນາະ. ເຂົາເອີ້ນວ່າຄົນທີ່ແບບວ່າບໍ່ເຄີຍມີບຸນຄຸນຕໍ່ກັນ ມັນກໍບໍ່ເຫັນບຸນບໍ່ເຫັນຄຸນນະ. ກໍມີຄືກັນ ຄົນລາວທີ່ວ່າທັງຊີວິດນີ້ບໍ່ເຄີຍຂ້າມມາປະເທດໄທຈັກເທື່ອ ມີເດ້ເນາະ. ທັງຊີວິດນີ້ບໍ່ເຄີຍຮູ້ເຄີຍເຫັນເລີຍວ່າຄົນໄທເຂົາໃຊ້ຊີວິດກັນຈັ່ງໃດ, ເຂົາມີທັດສະນະຄະຕິຈັ່ງໃດຕໍ່ຄົນລາວ, ບໍ່ເຄີຍຮູ້ເລີຍ ແລະກະຊິເຊື່ອໝັ້ນໃນສິ່ງທີ່ເຈົ້າຂອງເຊື່ອວ່າຊັ້ນຊະ. ເຂົາເອີ້ນວ່າຈິນຕະນາການສຳຄັນກວ່າຄວາມຮູ້ນັ້ນເອງ. ເຊື່ອໝັ້ນໃນຄວາມຮູ້ສຶກຂອງຕົນເອງນະເນາະ ຫຼາຍກວ່າສິ່ງທີ່ສະແດງອອກມາທາງສັງຄົມນະ. ແລະທີ່ສຳຄັນ ຄົນພວກນີ້ກໍບໍ່ຄິດທີ່ຈະຫາຄວາມຮູ້ເພີ່ມເຕີມເດ້ ເພາະວ່າເຊື່ອວ່າຕົວຂອງນັ້ນດີທີ່ສຸດ, ເອົາຕົວເອງເປັນທີ່ຕັ້ງ put self on the center ເຂົາວ່າ ເອົາຕົວເອງເປັນທີ່ຕັ້ງ. ແລະກະຢາກຝາກເຖິງຄົນທີ່ຕັ້ງກຳແພງໃນໃຈ ຫຼື ກຸ່ມຄົນທີ່ກຳລັງກຽດຊັງກັນຢູ່ລະຫວ່າງໄທລາວນະ. ຢາກໃຫ້ເບິ່ງເຄສນີ້ ແລະກະຫຼາຍໆເຄສເປັນຕົວຢ່າງ. ຄືໃນເວລາກາງຄືນເນາະ ລູກເຈັບປ່ວຍ, ຖ້າເປັນລູກເຈົ້າເດ້ ຊິເຮັດຈັ່ງໃດ? ເຈົ້າໜ້າທີ່ສາມາດຈັບກຸມຕາມກົດໝາຍກໍໄດ້ ຫຼື ເຈົ້າໜ້າທີ່ສາມາດຜັກດັນເຮືອໃຫ້ກັບໄປກໍໄດ້ເນາະ, ບໍ່ໃຫ້ມາທຽບທ່າ ເຮັດໄດ້ຄືກັນ. ແຕ່ມັນເປັນເລື່ອງຂອງມະນຸດສະຍະທຳ ຄືເຂົາໃຫ້ການຊ່ວຍເຫຼືອ ເອື້ອເຟື້ອເຜື່ອແຜ່. ຄິດສະເໝີວ່າພີ່ນ້ອງຄົນລາວຄືພີ່ຄືນ້ອງ ໃນຂະນະທີ່ບາງຄົນບໍ່ໄດ້ນັບພີ່ນັບນ້ອງນະ ກະຊ່າງຫົວມັນເນາະທຸກຄົນ. ຜູ້ໃດບໍ່ນັບພີ່ນັບນ້ອງກະຊ່າງຫົວມັນ. ແຕ່ເຊື່ອວ່າມີຫຼາຍຄົນທີ່ນັບພີ່ນັບນ້ອງ ນັບຍາດ ສາຍເລືອດດຽວກັນ. ແອດເວົ້າຄຳນີ້ບໍ່ຜິດດອກ. ມີ ໄທລາວສາຍເລືອດດຽວກັນ ມີ. ບໍ່ຢາກເວົ້າຫຼາຍ ຢູ່ແຖວໝູ່ນີ້ແຫຼະທຸກຄົນ. ແລ້ວກະອີກເລື່ອງໜຶ່ງກ່ຽວກັບໂຮງໝໍ ທີ່ວ່າຄົນລາວມາຮັບການຮັກສາຢູ່ປະເທດໄທ. ເຖິງວ່າບໍ່ໄດ້ຮັກສາຟຣີເນາະ ແຕ່ວ່ານັ້ນຄືງົບປະມານສຳລັບຮັກສາຄົນຕ່າງຊາດທີ່ເຂົາມີໄວ້ໃຫ້ສະເໝີເນາະ. ແອດມິນເຂົ້າໃຈວ່າຄົນລາວນີ້ມາຫາໝໍຢູ່ໄທນີ້ ໄດ້ຈ່າຍເງິນເຕັມທຸກຄົນເນາະ, ແຕ່ຖ້າວ່າເຂົາປະຕິເສດບໍ່ຮັກສາ ເງິນເຕັມຈຳນວນຂອງເຮົາກໍບໍ່ມີຄ່າເນາະທຸກຄົນນະ. ແລະກະອີກເຄສໜຶ່ງທີ່ແອດຢາກໃຫ້ທຸກຄົນຍ້ອນກັບໄປ ຄືໃນປີກ່ອນໆ ປະມານ 2 ປີກ່ອນເນາະ ທີ່ວ່າມີນັກທ່ອງທ່ຽວຄົນໄທເກີດອຸບັດຕິເຫດມໍເຕີໄຊລົ້ມເນາະ, ລາວມາຫາຖ່າຍວລັອກຖ່າຍຫຍັງຂອງລາວນະ. ມໍເຕີໄຊລົ້ມແລ້ວລາວເຂົ້າໂຮງໝໍ ໄປຫາໝໍ, ໝໍກໍຊັກໄຊ້ໄລ່ລຽງຖາມນັ້ນຖາມນີ້, ຖາມຫາເອກະສານບໍ່ ຖາມຫາເງິນບໍ່ເນາະ, ຕາມດຣາມາທີ່ເກີດຂຶ້ນຫັ້ນນະ. ແຕ່ກໍເຂົ້າໃຈວ່າມັນເປັນດ້ວຍຂັ້ນຕອນການຮັກສາຢູ່ລາວມັນເປັນແບບນີ້. ກໍຄືເຮັດໃຫ້ຄົນເຈັບເສຍເວລາຫຼາຍ, ແທນທີ່ເຂົາສົ່ງຮອດມືໝໍແລ້ວ ຈະໄດ້ຮັບການຮັກສາພະຍາບານໃຫ້ຖືກຕ້ອງ ແລ້ວກໍປະຖົມພະຍາບານເບື້ອງຕົ້ນໃຫ້ໄວທີ່ສຸດເນາະ. ເລື່ອງເງິນ ເລື່ອງຢຸບ ເລື່ອງຢາ ໃຫ້ມານຳຫຼັງໄດ້ບໍ່? ເລື່ອງຄ່າໃຊ້ຈ່າຍຫັ້ນນະ, ເລື່ອງເອກະສານ ເຈົ້າເປັນໃຜມາຈັ່ງໃດຫັ້ນນະ. ກໍຄືເອົາຊີວິດຄົນໃຫ້ມັນສຳຄັນກ່ອນໄດ້ບໍ່? ເນາະ. ແອດກໍເຂົ້າໃຈວ່າຂັ້ນຕອນການຮັກສາຢູ່ ສປປ ລາວເຮົາ ມັນອາດຈະຫຼາຍຂັ້ນຫຼາຍຕອນ ເພາະວ່າມັນບໍ່ທັນໄດ້ທັນສະໄໝຄືປະເທດອື່ນເຂົາ. ແຕ່ແອດວ່າຢາກໃຫ້ປັບປຸງໄດ້ບໍ່ເນາະ? ປັບປຸງໃຫ້ມັນດີຂຶ້ນເດ້. ຖ້າວ່າເຈົ້າຍັງສໍ້ນຳເອກະສານແລ້ວບໍ່ສົນນຳຄົນປ່ວຍຈັ່ງຊີ້ ມັນບົ່ງບອກເຖິງຄຸນນະພາບຂອງການຮັກສານັ້ນບໍ່ດີເລີຍນະ. ຖ້າວ່າປ່ຽນແປງແລ້ວກໍເປັນສິ່ງທີ່ດີເດ້ເນາະ. ເອກະສານໃຜມາແຕ່ໃສກໍຕາມ ຮັກສາຄົນປ່ວຍກ່ອນ. ເລື່ອງຂອງ ເຂົາເອີ້ນວ່າຄ່າໃຊ້ຈ່າຍນະ ບໍ່ມີແດ່ບໍ່ເນາະ ໃນໂຮງໝໍຫັ້ນນະ. ມັນຕ້ອງມີເນາະທຸກຄົນເນາະ ວິທີທາງຈັດການຫັ້ນນະ, ບໍ່ແມ່ນວ່າຕ້ອງເງິນແບບມາກ່ອນສະເໝີນະ. ເພາະວ່າລະບົບແຕ່ກ່ອນນະ ຈະຕ້ອງຈ່າຍເງິນກ່ອນເດ້ ຈັ່ງໄດ້ຢາ ແລ້ວກະເອົາຢາຫັ້ນໄປໃຫ້ແພດພະຍາບານເຂົາໃຊ້ນະ. ຄືແພດພະຍາບານອີ່ຫຍັງນີ້ບໍ່ສາມາດທີ່ແບບວ່າໄປເບີກຢາ ຄືໝໍ ຄ້າຍໆວ່າໝໍກໍຂຽນແຄ່ໃບສັ່ງໃຫ້ ແລ້ວກໍໃຫ້ພີ່ນ້ອງຄົນປ່ວຍນີ້ ເອົາໃບສັ່ງໄປຊື້ເນາະ. ບາງເທື່ອບໍ່ມີຊ້ຳຢູ່ໃນອັນຫ້ອງຈ່າຍຢາຢູ່ໃນໂຮງພະຍາບານ ໃຫ້ໄປຊື້ຢູ່ຂ້າງນອກ ຢູ່ຄລີນິກ ຢູ່ຮ້ານຂາຍຟາມາຊີອີ່ຫຍັງຕ່າງໆ. ໄດ້ມາແລ້ວເອົາໄປໃຫ້ແພດພະຍາບານເນາະ, ແພດພະຍາບານກໍເບິ່ງຕາມໃບສັ່ງຖືກຕ້ອງບໍ່ ຈັ່ງເອົາໄປໃສ່ໃຫ້ຄົນເຈັບ. ອັນນີ້ມັນກໍຄືເຮັດໃຫ້ມີຄວາມລ່າຊ້າໃນການຮັກສານັ້ນເອງ. ຖ້າວ່າປ່ຽນໄດ້ກໍເປັນການດີເນາະ. ແອດເວົ້າມາຊື່ໆ ມັນເປັນເລື່ອງເກົ່າເລື່ອງຫຼັງ, ແຕ່ວ່າຢາກໃຫ້ທຸກຄົນເບິ່ງເຄສນີ້ເປັນຕົວຢ່າງນະ. ສຳລັບຄົນທີ່ມີກຳແພງໃນໃຈ, ກຳລັງກຽດ, ກຳລັງຊັງກັນ, ຢາກໃຫ້ເບິ່ງເຄສນີ້ ແລ້ວກໍເຄສທີ່ວ່ານ້ອງ 5 ຂວບເສຍແມ່ໄປໃນລົດທົວນັ້ນ ຄົນໄທໃຫ້ການຊ່ວຍເຫຼືອຈັ່ງໃດນະ, ແລ້ວກໍອີກຫຼາຍໆເຄສ. ແລ້ວກະແອດມິນເອງກະຊິຖ້າອ່ານຄອມເມັນທີ່ FC ເລົ່າປະສົບປະການເນາະ ທີ່ເຈີດ້ວຍຕົນເອງໃນຊ່ອງຂອງຄອມເມັນ, ແອດມິນຊິເຂົ້າໄປອ່ານເບິ່ງ. ຖ້າຄອມເມັນໃດເນາະ ກິນໃຈກະຊິຂໍອະນຸຍາດຍົກຂຶ້ນມາເວົ້າ ມາເລົ່າສູ່ທຸກຄົນຟັງໃນຄລິບຖັດໄປ. ສຳລັບຄລິບນີ້ຊິຂໍເອົາລາລົງຫານພຽງເທົ່າ